ເອົາ ກຽມເບິ່ງເດີທຸກຄົນເດີ ເວລາເພິ່ນຈະຍົກຂຶ້ນວ່າເພິ່ນຊິແຮງຄືເພິ່ນວ່າແທ້ບໍ່. ໂອ້ ນີ້ແຮງແທ້ເນາະ. ຜູ້ໃດໄດ້ໄປເປັນຜົວນີ້ຖືວ່າສຸດຍອດເນາະ ຄວາມດຸຄວາມໝັ່ນນີ້ບໍ່ໃຫ້ເວົ້າເລີຍ. ເບິ່ງແມ່ ແມ່ ໄປພຸ້ນແຫຼະ ຫ້າວດອງໆໄປພຸ້ນແຫຼະ. ຈັ່ງແມ່ນມີແຮງຄັກແຮງແນ່ເນາະທຸກຄົນເນາະ. ສະບາຍດີ ສະບາຍດີ ທຸກຄົນ ພົບກັບພວກເຮົາສອງຄົນ ສອງຄົນ ນ້ອງອ້ນ ແລະກະນ້ອງ ນ້ອງນົກເດີທຸກຄົນ. ຕາເວັນສາມສີ່ໜ່ວຍແລ້ວ. ພວກເຮົາສອງຄົນກະມາສືບຕໍ່ພາລະກິດເກົ່າເນາະ ທີ່ວ່າຍັງບໍ່ທັນສຳເລັດຕັ້ງແຕ່ມື້ນັ້ນເນາະ. ມື້ນັ້ນກະມາກ່ຽວແລ້ວ ມື້ນີ້ພວກເຮົາກະຈະໄດ້ມາຫອບເຂົ້ານຳກັນ. ບໍ່ແມ່ນວ່າມື້ນັ້ນໄດ້ມາກ່ຽວແລ້ວ ມື້ນີ້ພວກເຮົາກໍຈະໄດ້ມາກ່ຽວເຂົ້າອີກແມ່ນບໍ່? ບໍ່ແມ່ນເດີທຸກຄົນ. ມື້ນີ້ຕັ້ງໃຈມາຫອບເຂົ້າເນາະ ຫອບແລ້ວ ແລ້ວກໍເອົາໄປຕີແມ່ນບໍ່ອ້ນ ແລ້ວກໍຖືວ່າເອົາເຂົ້າຂຶ້ນເລົ້າ ກໍຖືວ່າສຳເລັດແລ້ວເນາະທຸກຄົນເນາະ. ອັນນີ້ກໍເປັນຂັ້ນຕອນສຸດທ້າຍແລ້ວ. ຍັງ ຍັງ ຍັງອີກຂັ້ນຕອນໜຶ່ງເນາະທຸກຄົນ. ຍັງຂັ້ນຕອນເດີ. ແລ້ວໄປເບິ່ງເນາະວ່າມື້ນີ້ຕົວອ້ນຈະມີລີລາແນວໃດໃນການມັດເຂົ້າ ເຫັນບໍ່? ມັດເຂົ້າແລ້ວກະ ຫອບເຂົ້າ ຫອບເຂົ້າເນາະທຸກຄົນ. ມັດເຂົ້າ ຫອບເຂົ້າ ຫາບເຂົ້າ ຕົວອ້ນມັນຈະມີລີລາແນວໃດ ຕົວອ້ນມັນຈະມີລີລາແນວໃດເນາະ. ເອົ້າ ຕົວອ້ນເຮົາກໍຕ້ອງຮ້ອງເປັນມັນແມ່ນບໍ່? ເປັນຫຍັງຕ້ອງຕີຫົວເດ້. ໄປທຸກຄົນ ກຽມໄປເບິ່ງເລີຍ. ໄປເລີຍ. ໄມ້ຕອກກັບໂຂນຫັ້ນຊ້ຳດຽວແຫຼະທຸກຄົນ. ຜູ້ສອງມັດໃສ່ແອວອະ. ປາດຕິໂທ້ ເຂົ້າບັກຫຼາຍໆ ເຂົ້າບັກຫຼາຍໆ ເຫັນບໍ່? ເຂົ້າບັກຫຼາຍໆ. ໄຫວຢູ່ບໍ່ອ້ນ? ໄຫວ ໄຫວ ໄຫວ. ເບິ່ງໄມ້ຕອກເນາະທຸກຄົນ ໄມ້ຕອກ. ໄປ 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 ໄປ. ກ່ອນທີ່ວ່າເຮົາຈະມັດເຂົ້າ ເຮົາຕ້ອງເຮັດຈັ່ງຊີ້ກ່ອນ. ຕໍ່ຕອກມັດແອວກ່ອນທຸກຄົນ. ໂອ້ຍ ລືມຕອກ ຈຶ່ງໄປຂໍຕອກເອົາ. ຕອກຢູ່ເສີ ໄອ້ຊາຍ ເອົາຕອກໃສ່ນົກໄວ້ ໄປ ເອົາມາມັດໜຶ່ງ. ສະບາຍດີ ສະບາຍດີ ເຢັນສະບາຍ ສະບາຍຊາວນາ ເຮົາເປັນລູກຊາວນາ ມາແບກຄັນໄຖໄລ່ຄວາຍລົງທົ່ງ ຫາກິນຢູ່ຕາມປ່າດົງ ຫາກິນຢູ່ຕາມປ່າດົງ. ໄປ ມັດຢູ່ນີ້ກໍໄດ້ລະບໍ່ອົດ ເດ້ ໄປ. ອ້າວ ອ້າວ ກໍຍັງວ່າມາມັດເຂົ້ານີ້ນະ ເດ້ ແຖວນີ້ເດ້ ມັດເຂົ້າແຖວນີ້ໄປ. ມື້ນີ້ມີລີລາການມັດເຂົ້າແບບໃດເດ້? ໂອ້ຍ ມື້ນີ້ກໍບໍ່ມີອັນໃດຫຼາຍດອກເນາະ ມື້ນີ້ຜູ້ບ່າວຍັງບໍ່ມາ ລີລາຍັງບໍ່ອອກ. ເອົ້າ ກໍລີລາອອກກ່ອນ ຜູ້ບ່າວຈຶ່ງມາ ບໍ່ແມ່ນຫວາ? ຜູ້ບ່າວມາກ່ອນ. ມັດເປັນຢູ່ບໍ່ລະນີ້? ບໍ່ໄດ້ມັດດົນລະໃດ. ເອົາ ເລີ່ມມັດຈຸກທີໜຶ່ງກັນກ່ອນເນາະ. ແມ່ນ ເອົາຈຸກນີ້ແມ່ນບໍ່? ເອີ ຈຸກເດີກໍໄດ້ນະ. ຮູ້ມັດຢູ່ຫວາ? ໂອ້ຍ ສະບາຍນະ ສະບາຍຫາຍຫ່ວງນະ. ນີ້ ແບບເດີ ແບບເດີ. ອັນດຽວນີ້ລະເນາະ. ແບບນັ້ນຫວາ? ຊີ້ໂລດແຫຼະ. ເອົາມັດເຂົ້ານີ້ກົ້ນບໍ່ເໜັງຄືຕອນກ່ຽວເຂົ້າເນາະ. ບໍ່ ມັນຍັງບໍ່ຮອດຕອນມັນເດ້. ເອົາ ອັນນີ້ມັນຄືເປັນອັນນີ້ລະ. ປ້າ ອັນນີ້ນະເນາະ. ເອີ ກົ້ນ ເຮັດກົ້ນຄືບໍ່ເໜັງ. ໂອ້ຍ ມັນຍັງບໍ່ທັນເໜັງຕອນນີ້ ຈັກໜ້ອຍກ່ອນແມ່. ຈັກໜ້ອຍຈຶ່ງເໜັງຫວາ? ເອີ ໄປ ຮີບມັດ ຮີບໄປ. ນີ້ ໄດ້ແລ້ວໜຶ່ງອັນ. ໄດ້ແລ້ວ. ງ່າຍ ສະບາຍ ສະບາຍແນວນີ້. ໂອ້ຍ ຈິບໆ ແມ່ນບໍ່? ໄປ ໄປຈຸກເມີເດ້ ເດ້ ເດ້ ເດ້. ເອົາສຸ່ມເດີບັດນີ້. ນີ້ ຢ່າເອົາກົ້ນອີກເດີ. ອ້າວ ບໍ່ ມັນເອົາເລີຍ ທາງນີ້ເນາະ ຕ້ອງເຫັນໜ້າເຫັນຕາເດ້ ເຫັນໜ້າເຫັນຕາເດ້ເນາະທຸກຄົນ. ນີ້ ປາ ຖ້າຢາກໄດ້ຄວາມຮຸນແຮງ ຕ້ອງເຮັດຈັ່ງຊີ້ ໃສ່ເຂົ້າເຂົ້າໄປເລີຍ ໄປແລ້ວ ພຸ້ນນະ ແບບນັ້ນແຫຼະ ໂອ້ຍ ຄັກແທ້ໆ ແຮງນີ້ມີເທົ່າໃດນີ້ ເອົາມາໃສ່ໝົດຕອນນີ້ນະ ເອົາເທົ່າໃດກໍໄດ້ແມ່ນບໍ່? ແມ່ນແລ້ວ ເພາະວ່າມັນຕ້ອງໄດ້ໃຊ້ຄວາມແຮງເດ້ເນາະ ເອົາ ນີ້ ແລ້ວສອງມັດແລ້ວນີ້ນະ ແລ້ວສອງມັດແລ້ວ ຮີບມັດໜຶ່ງເລີຍຈີແລ້ວນະ ແລ້ວສອງມັດແລ້ວເນາະທຸກຄົນ ມັດເດີບັດນີ້ ໄປ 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 ຮີບມັດໜຶ່ງເລີຍຈີແລ້ວ ແລ້ວຮີບເຮັດ. ຕ້ອງເຮັດມັດໃຫຍ່ເນາະ. ຄົນນ້ອຍໆນີ້ຕັ້ງມັດໃຫຍ່ເນາະ ໂອ້ຍ ມັກອັນໃຫຍ່ຢູ່ ມັກໃຫຍ່ຫວາ ປາທີໂທ ຄັກຂະໜາດເນາະທຸກຄົນ ນ້ອຍມັກພິກແທ້ໆ ອັນນີ້ນະ ສົມຊື່ສາວຊຽງຂວາງບໍ່? ແມ່ນແລ້ວ ນ້ອຍມັກພິກບໍ່? ເລັກພິກຂີ້ໜູເດີ ເຂົາວ່າ ເລັກພິກຂີ້ໜູເນາະ ທາງໃນກໍຕັນອີກເດີທຸກຄົນ ນ້ອຍແໜ້ນນະ ນ້ອຍເນື້ອແໜ້ນນີ້ ນ້ອຍເນື້ອແໜ້ນ ຮີບມັດແດ່ເດີຈີແລ້ວ. ຢ່າເວົ້າຫຼາຍ ເຈົ້ານະມາຊ່ອຍຂ້ອຍນີ້ ກະມັດທຳໄມ? ເດ້ ຜູ້ບ່າວມາແລ້ວ ຜູ້ບ່າວມາແລ້ວ ໂອ້ນ ຜູ້ບ່າວມາແລ້ວ ອຸ້ຍ ຜູ້ບ່າວມາຫຼາຍຄົນເລີຍ ຜູ້ບ່າວມາແລ້ວ ເຮັດແມ່ ເຮັດເອົາເດີ ລະຮີບເຮັດ ເຮັດລີລາການມັດເຂົ້າແມ່ບັດນີ້ນະ ລີລາການມັດເຂົ້າແມ່ ຜູ້ບ່າວມາຫັ້ນແຫຼະ ຍັງບໍ່ເຫັນ ຖ້າມາໃກ້ໆກ່ອນ ຊິໃສ່ລີລາແບບໃດບັດນີ້? ໂອ້ ໃສ່ເຂົ້າໂລດແຫຼະ ປ້າ ໃສ່ເຂົ້ານີ້ ຂະເຈົ້າຊິບໍ່ມາມັດເຂົ້າສວຍບໍ່ນີ້? ໂອ້ຍ ບໍ່ເປັນຫຍັງດອກນາ ເຂົາຈັ່ງວ່າມີຄວາມແຮງ ຖືວ່າໄດ້ເອົາໄປສາມສີ່ມັດແລ້ວເນາະທຸກຄົນ ເບິ່ງແມ່ ເກັ່ງແທ້ໆເລີຍ ເກັ່ງແທ້ໆເລີຍ. ເອົ້າ ກົ້ນຫັ້ນ ເອົ້າ ເລີ່ມແລ້ວ ເລີ່ມແລ້ວ ບອກວ່າຢ່າເອົາກົ້ນ ບອກວ່າຢ່າເອົາກົ້ນເນາະທຸກຄົນ ໝົດຕົນໝົດໂຕນີ້ກະມີ ກະມີແຕ່ກົ້ນນີ້ ປານກົ້ນກົບເນາະທຸກຄົນ ຂາກະສັ່ນໆ ໝົດຕົນໝົດໂຕນີ້ກະມີດີແຕ່ກົ້ນກົບນີ້ແຫຼະ ຫາໃສ່ບໍ່ໄດ້ໄດ໋ແນວນີ້ນະ ບອກໃຫ້ແມ່ຕ້ອຍເຫັນເຂົ້າຫົວແດງໆເນາະ ອອກເດີ ໄດ້ ໄດ້ ເຫັນແລ້ວຊິກິນພ້ອມເລີຍ. ເດັກນ້ອຍ ເຫັນເຂົ້າຮວງແດງໆ ເອົາອອກເດີ. ໂດຍ. ມັດດີໆ ໂອດ. ເບິ່ງແມ່ ຜູ້ບ່າວມາບັກຫຼາຍໆເລີຍຫັ້ນ. ໂອ້ ເນາະທຸກຄົນເນາະ ມື້ນີ້ກະຖືວ່າເປັນກຽດອັນຍິ່ງໃຫຍ່ເນາະ ທີ່ວ່າມີອ້າຍບ່າວທະຫານມາຊ່ອຍເປ້ເຂົ້າເນາະ. ອັນນີ້ແຫຼະເນາະ ເພິ່ນວ່າປະຊາຊົນກັບທະຫານນີ້ຄືປາກັບນ້ຳເນາະ ຊ່ວຍເຫຼືອກັນຕະຫຼອດ. ໂອ້ຍ ຜູ້ນີ້ຈັກແມ່ນດຸແມ່ນໝັ່ນເນາະ ແມ່ນບໍ່? ໂອ້ ມື້ນີ້ໂອເຄຢູ່ບໍ່ນີ້ ມາເປ້ເຂົ້ານີ້? ໂອເຄ ໂອເຄ 100% ເນາະ ເພິ່ນວ່າເນາະ ເກີນ 100 ມື້ນີ້. ໂອ້ ເບິ່ງແມ່ ເຫັນວ່າຜູ້ນ້ອຍໆນີ້ແຮງນີ້ບໍ່ໃຫ້ເວົ້າເດີທຸກຄົນເດີ. ນີ້ແຫຼະເນາະ ເພິ່ນວ່າອ້າຍບ່າວທະຫານນີ້ມີແຕ່ຜູ້ດຸຜູ້ໝັ່ນເອົາແທ້ວ່າ. ນີ້ ຜູ້ນີ້ກໍຄືກັນນີ້ ນີ້ແມ່ນນາທະຫານເນາະ ນາທະຫານ ນາປະຊາຊົນ. ອັນນີ້ທຸກໆເທື່ອເນາະ ເຂົາເຈົ້າຈະມາຊ່ອຍເວລາທີ່ວ່າເຮົາເຮັດວຽກ. ເອົາ ກຽມເບິ່ງເດີທຸກຄົນເດີ ເວລາເພິ່ນຈະຍົກຂຶ້ນວ່າເພິ່ນຊິແຮງຄືເພິ່ນວ່າແທ້ບໍ່. ໂອ້ ນີ້ແຮງແທ້ເນາະ ຜູ້ໃດໄດ້ໄປເປັນຜົວນີ້ຖືວ່າສຸດຍອດເນາະ ຄວາມດຸຄວາມໝັ່ນນີ້ບໍ່ໃຫ້ເວົ້າເລີຍ. ເບິ່ງແມ່ ແມ່ ໄປພຸ້ນແຫຼະ ຫ້າວດອງໆໄປພຸ້ນແຫຼະ ຈັ່ງແມ່ນມີແຮງຄັກແຮງແນ່ເນາະທຸກຄົນເນາະ. ນີ້ ອັນນີ້ກະກຽມຈະໄປອີກແລ້ວ ຜູ້ທີສອງ ອັນນີ້ກະໄດ້ ສຳລັບທາງນັ້ນແມ່ນຈະເປັນຄົນມັດເນາະ. ອັນນັ້ນຈະເປັນປະຊາຊົນ ປະຊາຊົນນັ້ນບໍ່ຄ່ອຍແຂງແຮງປານໃດເນາະ ຜູ້ໃດ ກໍຄືວ່າແອວຍາວໆ. ອ້າວ ວັນນີ້ຜູ້ນີ້ກຳລັງຊິໄປອີກ. ຫ້າວຫັນຈຶກຈັກຂະໜາດເນາະ ມື້ນີ້ເປັນນຳມີຫຼາຍຄົນມາຊ່ວຍ. ອ້າວ ໄປອີກແລ້ວ ຕາມດ້ວຍຜູ້ທີສອງ. ຜູ້ນີ້ກະແຂງແຮງບໍ່ໃຫ້ເວົ້າເນາະທຸກຄົນເນາະ. ອ້າວ ໄຫວຢູ່ບໍ່ເນາະ? ໂອເຄ ໄຫວຢູ່ເນາະ. ມື້ກີ້ເພິ່ນກຳລັງອຸ່ນເຄື່ອງລອງແຮງວ່າຊັ້ນ. ນີ້ ອັນນ້ອຍໆກໍໄປ. ໂອ້ຍ ຄຶກຄື້ນຂະໜາດທຸກຄົນມື້ນີ້ເນາະ. ນີ້ແຫຼະເນາະ ເພິ່ນວ່າຫຼາຍຄົນມັນດີ ຫຼາຍຜີເປືອງໄກ່ ເພິ່ນວ່ານະ. ອ້າວ ອັນນີ້ນ້ອຍໆກຳລັງໄປ ອັນນີ້ນະ. ອັນນີ້ແມ່ນລູກປະຊາຊົນເດີ ນີ້ລູກປະຊາຊົນກັບລູກທະຫານເນາະ. ມັນກໍຈະຫ້າວຫັນ ແລ້ວກໍແຂງແຮງແຕ່ນ້ອຍຄືພໍ່ມັນເລີຍວ່າຊັ້ນ. ໂອ້ຍ ເບິ່ງເດີທຸກຄົນເດີ ຜູ້ໃດຢາກໃຫ້ລູກດຸໝັ່ນແຂງແຮງນີ້ຕ້ອງເອົາຜົວທະຫານໄດ໋. ນີ້ ມັນຈະຮູ້ວຽກຮູ້ງານແຕ່ນ້ອຍເລີຍ. ໄປລິບໆ ໄປນຳພໍ່ມັນພຸ້ນລະເນາະທຸກຄົນ. ພຸ້ນ ອັນນັ້ນກໍຄືຄົນຖືກ້ອງຂອງເຮົາເນາະ. ມື້ນີ້ຄິດວ່າຈະອູ້ງານ ແຕ່ວ່າເຮົາບໍ່ໃຫ້ເພິ່ນຈັບກ້ອງເນາະ. ເພິ່ນຄິດວ່າເພິ່ນຊິເປັນຄົນຖືກ້ອງນີ້ບໍ່ໄດ້ເນາະ ຕ້ອງປ່ຽນກັນມື້ນີ້. ອັນນີ້ກໍຖືວ່າເປັນເອື້ອຍກົກເອື້ອຍເຫຼົ່າເຮົາເນາະທຸກຄົນ. ເອື້ອຍເຄົ້າ ເອື້ອຍ ເອື້ອຍໝູນ ເອື້ອຍໝັງ ເອື້ອຍໝັງ ເອື້ອຍໝູນ ເອື້ອຍໝັງແມ່ນບໍ່? ກຳລັງຊິເອົາເຂົ້າເປັນມໍລະດົກໂລກແລ້ວ. ເພາະວ່າຢູ່ແປດທົ່ງໄຫຫີນເດ້. ຕ້ອງໄດ້ຮັກສາບູລະນະໄວ້ໄດ້ ໄດ້ເນາະທຸກຄົນເນາະ. ອັນນີ້ຈ້ອຍຫັນເດີທຸກຄົນ. ມາເດີ ມາເດີ ມັດເຂົ້າເດີ ພີ່ນ້ອງເດີ. ປ້າ ຈ້ອຍຫັນ ນີ້ແຫຼະ ເພິ່ນວ່າເນາະ. ແນວນີ້ແຫຼະ ສາວຊຽງຂວາງ ທັງງາມທັງເກັ່ງ ເຮັດໄຮ່ກໍເປັນ ເຮັດນາກໍໄດ້. ໂອ້ຍ ບໍ່ ເຮັດນາກໍໄດ້ ໄປນຳຜົວກໍເກັ່ງ ໄປນຳຜົວແຮ່ງເກັ່ງ. ອັນນີ້ແຮ່ງເກັ່ງເດີ ອັນນີ້ແຮ່ງເກັ່ງເດ້ ອັນນີ້ ໄປນຳຜົວແຮ່ງເກັ່ງ ເຮັດນາກໍເກັ່ງ ອັນນັ້ນກໍເກັ່ງ. ແມ່ນຫຍັງ? ອ້າວ ກ່ຽວເຂົ້າເດ້. ມື້ນັ້ນກ່ຽວເຂົ້າແຕ່ສອງຄົນກໍຍັງແລ້ວ ເນາະ. ວ່າຍັງບໍ່ໝົດ. ແມ່ນບໍ່? ກ່ຽວເຂົ້າແຕ່ສອງຄົນ. ສອງຄົນທຳອິດນະ ທຳອິດສອງຄົນເນາະທຸກຄົນ. ກ່ຽວໄປກ່ຽວມາກໍ ເຂົ້າເຈົ້າໄປ ເພິ່ນເອົາໄປປົນ ເຂົ້າເຈົ້າຫຼາຍແທ້. ເປັນແນວໃດມື້ນີ້ ໄຫວຢູ່ບໍ່? ໄຫວ. ໄຫວ. ແມ່ນຫຍັງຢູ່ເທິງຫົວຫັ້ນ? ໝອນ. ໝອນເອົາໄວ້ເຮັດຫຍັງ? ໄວ້ເພື່ອບໍ່ໃຫ້ມັນເຈັບຫົວນະ. ໂອ້ ເອົາມາຮອງເນາະ. ລູກຈະເອົາໄປຈັກອັນມັດມື້ນີ້ນະ? ປະມານສາມມັດ. ສາມມັດ ໄປລຸຍເລີຍ ສາມມັດເດີທຸກຄົນ. ຜູ້ເມື່ອກີ້ສອງມັດ ຜູ້ນີ້ວ່າຈະເອົາສາມມັດ. ໃຊ້ແຮງງານເດັກນ້ອຍອີກແລ້ວນີ້ນະ. ໄປ ສາມມັດ. ໄຫວເນາະ ສາມມັດເນາະ. ຮ້ອນບໍ່? ຄືບໍ່ເອົາແຕ່ສອງ? ເກັ່ງແຕ່ນ້ອຍເລີຍເນາະທຸກຄົນ. ເອົາສອງມັດພໍ ຮູ້ຈັກວິທີການມັດລຽບຮ້ອຍ. ໄອ້ນ້ອຍນີ້ເນາະ ໄອ້ນ້ອຍນີ້ເດ ເອົາຈັກມັດ? ຮະ ຍັງບໍ່ລອດແລ້ວ. ເອົາຕົວເອງຍັງຊິບໍ່ລອດແລ້ວບໍ່? ເປົາ ເອົາຫ້າມັດທຸກຄົນ. ອັນນີ້ເດ ມັດຊິແລ້ວລະບໍ່? ເປົາ ມັກບໍ່ເຮັດນານີ້? ມັກ. ມັກ. ໃຫຍ່ມາຊິເຮັດນາບໍ່ ຫຼືວ່າຊິເຮັດຫຍັງ? ເຮັດການແຫຼະ. ເຮັດການ. ມັກເຮັດນາເນາະທຸກຄົນ. ໄປ ຮີບມັດລາວໄປ. ຮ້ອນບໍ່? ຮ້ອນ. ເບິ່ງວິທີການເອົາຂຶ້ນເຮັດແນວເດີ. ນັ່ງລົງກ່ອນເນາະ. ປູ ກະໂຕມໃຫຍ່ກ່ອນຄົນແລ້ວທຸກຄົນ. ໄປ ຕິກໆ ລຽບຮ້ອຍ. ໄດ້ເພີ່ມອີກຄົນໜຶ່ງແລ້ວເນາະທຸກຄົນ ຄົນມາຫາບເຂົ້າ. ໄຫວບໍ່ມື້ນີ້? ໄຫວ. ໄຫວວະ ສຽງຄືຈິບໍ່ໄຫວແທ້ລູກ. ສຽງໄຫວເປັນແນວໃດ? ໂອ້ ກ້າມໃຫຍ່ແທ້. ແມ່ນຫຍັງອັນຢູ່ຫົວຫັ້ນ? ໝອນໂຕບ. ໝອນໂຕບຫວາ? ໝອນໂຕບ. ໂອ້ຍ ນີ້ ໂຕບໃຫຍ່ກ່ອນຄົນເນາະ. ເອົາ ຈະເອົາຈັກມັດ? ເອົາໄປເສີເລີຍບາດນີ້ນະ. ລູກຈະເອົາຈັກມັດ? ໂປ້ ມັດດຽວ. ໄຫວບໍ່ມັດດຽວ? ສອງມັດເນາະ. ເກັ່ງແຕ່ນ້ອຍແທ້ເນາະ. ເຮັດແນວເດີຕໍ່ບາດຫັ້ນ. ມັດອີກທຸກຄົນບາດນີ້. ບໍ່ແມ່ນໃຊ້ແຮງງານເດັກນ້ອຍເດີທຸກຄົນເດີ. ຮູ້ມັດບໍ່? ເບິ່ງ ໄອ້ນົກ ເບິ່ງໄປໜຶ່ງກ່ອນ. ອັນນີ້ເນາະທຸກຄົນ ອັນເຊືອກ ອັນນີ້ບໍ່ແມ່ນເຊືອກເດີ ເປັນໜັງຄວາຍກໍທຸກຄົນ. ເອົາໜັງຄວາຍມາມັດ ມາຈິ້ງກຸ້ມດົນດີເນາະ. ເອົາມັດເລີຍບາດນີ້. ຮ້ອນບໍ່? ຮ້ອນແມ່ນບໍ່? ໄປ ຮ້ອນແລ້ວ ມັດແລ້ວໄປບາດນີ້ ເອົາຂຶ້ນແບບເດີ ໂອ້ ຄ່ອຍໆໄປເດີ. ອ້າວ ກະຕອບ ໝອນຮອງຫົວລົງ. ຖືວ່າບໍ່ຮູ້ສຶກອະເລີເລີຍ. ເອົາໝອນມາຮອງຫົວເນາະທຸກຄົນ ສຸດທ້າຍໝອນຮອງຫົວເອົາໄປຮອງຄໍແລ້ວ ວັບ ໄປພຸ້ນແລ້ວ. ເຢ້ ທຸກຄົນ ໃນທີ່ສຸດກໍຖືວ່າເອົາເຂົ້າຂຶ້ນລົດເປັນທີ່ຮຽບຮ້ອຍແລ້ວເນາະ. ກຽມເອົາໄປຕີຢູ່ເຮືອນບັດນີ້ນະ. ນີ້ ໄດ້ເຂົ້າບັກຫຼາຍໆ. ໄປເອົາເປັບຊີຢູ່ລົດມາໃຫ້ ຮຽບຮ້ອຍແລ້ວເນາະທຸກຄົນເນາະ. ໝົດແລ້ວບັດນີ້ ໝົດແລ້ວ. ຫຼັງຈາກທີ່ເອົາເຂົ້າຢູ່ນາແລ້ວ ກໍມາຕີຕໍ່ຢູ່ເຮືອນເນາະທຸກຄົນ. ມາຕີເຂົ້າຕໍ່ຢູ່ເຮືອນເດີ. ອັນນີ້ເປັນວິຖີຊີວິດຂອງປະຊາຊົນເນາະ ຊາວໄຮ່ຊາວນາ ແຕ່ສະໄໝດຶກດຳບັນພຸ້ນແຫຼະທຸກຄົນ. ໃຊ້ມືຕີເອົາແມ່ນບໍ່? ຍຸກນີ້ມັນທັນສະໄໝແລ້ວ ແຕ່ວ່າເຮົາຍັງຮັກສາຮີດຄອງປະເພນີອັນເກົ່າຢູ່. ເຂົ້ານາກໍໄດ້ຫຼາຍໆທຸກຄົນ. ມີຜູ້ບ່າວມາຕີຊ່ວຍສາມຄົນ. ຖືວ່າຄັກສຸດຍອດເລີຍມື້ນີ້. ເບິ່ງ ເບິ່ງໄປເດ້ ໃຫ້ມັນໄປຫັ້ນແດ່ ໃຫ້ມັນນັ່ງຫັ້ນແຫຼະ ຂາຍຕີຫັ້ນ ມາທາງພີ້ ໂມ ມາທາງພີ້ແມ່ ເອົ້າ ຂາຍຕີນັ່ງຫັ້ນ ນີ້ກໍຜູ້ຮັກນ້ອງເດ້ ເດັກໆ ຕັ້ງໃຈຂະໜາດເລີຍ. ບໍ່ແມ່ນໃຊ້ແຮງເດັກນ້ອຍ ບໍ່ແມ່ນໃຊ້ແຮງງານເດັກນ້ອຍເດີທຸກຄົນ ໃຫ້ເດັກນ້ອຍຮຽນຮູ້ ໃຫ້ເດັກນ້ອຍຮຽນຮູ້ ແມ່ນແລ້ວ ຕັ້ງແຕ່ຕອນຍັງນ້ອຍ ໃຫ້ເດັກນ້ອຍຮຽນຮູ້ວິທີການດຳລົງຊີວິດ. ເດ້ ຕີແລ້ວຈາກພຸ້ນເນາະທຸກຄົນ ກະດຶກມານີ້ ມາຟາດເອົາເຂົ້າອີກເນາະ ເພາະວ່າເຂົ້າຂອງເຮົາມັນກະຍັງມີບາງເມັດເນາະທີ່ຕິດຢູ່ນຳເຟືອງນີ້ ເຮົາກະຕ້ອງໄດ້ມາຕີໃຫ້ມັນອອກອີກທຸກຄົນ. ແຕ່ລະຄົນເອົາໃຈໃສ່ຂະໜາດເລີຍເນາະ. ຄິດວ່າໜ້າຈະຊົ່ວໂມງໜຶ່ງກັນແລ້ວລະເນາະທຸກຄົນ. ອັນນີ້ເປັນເອົາເຂົ້າມາຕີສອງຮອບແລ້ວເນາະ ອັນນີ້ເປັນຮອບທີສອງ ເພາະວ່າເຂົ້າສຸກບໍ່ທັນດຽວ.